30 ແມ່ພີ່ນ້ອງ ກໍຊິມາຈັດການແລ້ວພີ່ນ້ອງ ເອົາຄົນມາຈັດການແລ້ວ ຕັດໃຫ້ ຕັດໃຫ້ ໂອ້ຍ ແຕກເບິດເລີຍ ເອົາຂົນເຟືອງກັບຂົນມັນພີ່ນ້ອງ ຂົນຮັງເພິ່ນຢູ່ເທິງພຸ້ນພີ່ນ້ອງ ເພິ່ນກຳລັງຂົນເຟືອງມາ. ການກຳລັງຈັດການເນາະພີ່ນ້ອງ ກຳລັງຂົນເຟືອງມາ ຂົນງົວກໍແຕກໝົດພີ່ນ້ອງ ໄລ່ງົວ ໄລ່ງົວພີ່ນ້ອງ ໄລ່ງົວ. ຮັງມັນຢູ່ເທິງມັນ ພີ່ນ້ອງເດີ ຮັງມັນຢູ່ລະຫວ່າງນັ້ນ ໝໍຫັນເຂົ້າໄປ ໝໍໜຶ່ງລຳລຽງເຟືອງມາເລີຍ ງົວກໍແຕກວຸ່ນວັ່ນວຸ່ນວັ່ນ ພີ່ນ້ອງ ມັນໄລ່ ເຊັດ ແມ່ມັນແຕກມາທາງນີ້ພີ່ນ້ອງ ແມ່ມັນແຕກມາທາງນີ້ ແມ່ມັນແຕກມາທາງນີ້ພີ່ນ້ອງ ຕາຍ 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 ຕາຍ. ວິທີການດັກຈູດເຟືອງ ເຟືອງໄລ່ແມ່ມັນອອກກ່ອນ ຈັ່ງຂຶ້ນເອົາຫົວໜ້າ. ງົວກໍຈະກິນເຟືອງງົວພີ່ນ້ອງ. ໂອ້ຍ ຕາຍ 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 ສ່ວນເນາະ ນີ້ ຈາກຄວັນມັນຂຶ້ນໄປ ຄວັນກໍບໍ່ຂຶ້ນກົກໄມ້ພີ່ນ້ອງ ເພາະວ່າເພິ່ນດັງໄຟຢູ່ໃຕ້ກົກໄມ້ໂພດ ຕ້ອງດັງຢູ່ບໍ່ລົມ ທີ່ຈິງແລ້ວມັນຕ້ອງດັງໄຟຢູ່ບໍ່ລົມພຸ້ນເນາະ ນີ້ ນີ້ກຳລັງຕ່ອຍ ກຳລັງຕ່ອຍ. ວິທີການພີ່ນ້ອງ ວິທີການຫຼັງຈາກເຮົາດັງເຟືອງລົງໄປແລ້ວ ກໍຊິປະມານນີ້ເນາະ. ເອົາຂາກ້ອງມານຳພີ່ນ້ອງ ຕັ້ງກ້ອງຈະໄດ້ ຫຼັງຈາກນັ້ນຜູ້ຊ່ຽວຊານເພິ່ນກໍເອົາເຟືອງໃສ່ປາຍໄມ້ເດ້ ຜູ້ຊ່ຽວຊານເພິ່ນ. ເຟືອງເພິ່ນກໍຂຶ້ນໄປພີ່ນ້ອງ. ລຽງເຟືອງ ລຽງເຟືອງພີ່ນ້ອງ. ບິ່ງວິທີການເດີພີ່ນ້ອງ ທີ່ວ່າຊິເອົາເຜິ້ງບົວນ້ຳ. ຊ່ວງແລງທີມງານກໍເອົາເຟືອງເລື່ອຍ. ບໍ່ທັນໝົດພີ່ນ້ອງ ມັນຮັງໃຫຍ່ ມັນຮັງໃຫຍ່ແລ້ວບໍ່ທັນໝົດ ຈູດໃໝ່. ນີ້ກ່ອນ ນີ້ກ່ອນ ຢູ່ກອງລົມໄດ້ພີ່ນ້ອງ. ໂອ້ຍ ຫຼັງຈາກຫັ້ນກໍຊິຕຽມຂຶ້ນພີ່ນ້ອງ ບັນຍາກາດ. ຂຶ້ນມານີ້ເນາະ ດ່າງໄປເລີຍເນາະ. ເອົາຂຶ້ນມາຜາມ. ຜົນງານ.